ຍົວະມານຳ. ອໍ ຄິດວ່າຊິຢູ່ແລ້ວເດ້ເນາະ ຕິກກໍໄດ້ເນາະ ສຸດທ້າຍມາບໍ່ຢູ່ຈົນໄດ້ເນາະ. ພໍ່ແມ່ລະບໍ່ມານຳເດ້ເນາະ ຫ່ວງພໍ່ຫ່ວງແມ່ເດ້. ປ້າ ແມ່ເຖົ້າມິດລະກໍທົນເນາະ. ເອື້ອຍຂອງແມ່ເຖົ້າອັນ ເປັນນ້ອງນະ ນ້ອງຂອງແມ່ເຖົ້າມີເນາະ. ນ້ອງແມ່ເຖົ້າມີເອື້ອຍເດ້ ແມ່ເຖົ້າມີເອື້ອຍ. ເອົາໄປມາຈົນແຂງແຮງເນາະ ເບິ່ງຍ່າງຈົນຊິບໍ່ລອດ ເບິ່ງອັນ ເອົາໄປມາລະຍ່າງຄືເກົ່າ ເບິ່ງກໍຊິບໍ່ລອດອີກເນາະ. ເອົາຈົນຮອດສ່ຳແມ່ເຖົ້າມີພຸ້ນແຫຼະ ວ່າໄງເດີ ຈົນໄປບໍ່ໄດ້ພຸ້ນແຫຼະ ຍ່າງຈົນສັ່ນພຸ້ນແຫຼະຈຶ່ງເຊົາ. ເຜີໆນີ້ຊິບໍ່ຍອມອອກຈົນຕາຍຢູ່ປ່າແຫຼະ ເບິ່ງນ້ອງວ່ານະ. ມີເປີເຊັນສູງແມ່ເຖົ້າມິດນີ້. ສະບາຍດີກັບບຸນນຳ. ໂອ້ ບໍ່ໄດ້ເຈີກັນດົນນີ້ນະ. ສະບາຍດີ. ເປັນຈັ່ງໃດ ແຜນນີ້ຂອງບຸນໄທເຂົາຍັງນີ້ບໍ່ລັບອອກມາຫວາ? ເອີຍ ດຽວນີ້ຫັ້ນມາເບິ່ງແລ້ວນີ້ ພໍ່ບຸນໄທນີ້ຖືກເປົ່າຫູອີກແລ້ວ. ຖືວ່າອອກມານີ້ໄດ້ເຄື່ອງຢູ່ຂອງກິນຫຍັງກະຢ່າ ບໍ່ເຂົ້າມານີ້ເລີຍເດ້ ເວັ້ນອອກໄປ ກັບມາບໍ່ຮູ້ວ່າໄດ້ຫຍັງ ແລ້ວກະມາແວະເອົາເຂົ້າ ເຂົ້ານີ້ເອົາເຂົ້າກາງຄືນ. ເອົາກາງຄືນເລີຍ ຍາມທີ່ເຮົານອນເດ້. ສະຫຼາດຂະໜາດ ໄປເບິ່ງອັນເນາະ ເອົາໄວ້ອັນເປົາໜຶ່ງຢູ່ອັນເຮືອນອັນ ເຮືອນຄົວຂອງສາລີເນາະ ບໍ່ມີແລ້ວເດ້ ໝົດແລ້ວ. ແລ້ວມື້ນີ້ເຂົາມາເອົາແຕ່ກາງຄືນ ແລ້ວເຂົາກໍໜີ ກາງຄືນແລ້ວກໍໜີ. ແລ້ວດຽວນີ້ຫັ້ນເປັນຫ່ວງບຸນຫຼອດ ໄດ້ຍິນເຂົາວ່າບໍ່ມີເຄື່ອງນຸ່ງ. ກໍຊິແມ່ນນຸ່ງອີຖິ້ມນຳບໍ່ຈັກແລ້ວເນາະ. ແມ່ນແຫຼະ ບໍ່ຮູ້ຊັກຊ້ຳຕິ. ແລ້ວກະຊິໄປເບິ່ງ ກະສະວ່າເຮັດຊະໃດ ບໍ່ຮູ້ແລ້ວໄປນະ ບ່ອນໃດມັນມີສອງໝູ່ບ້ານເດ້ນີ້ ເຂົາຈັດດຽວນີ້. ດີໆຢູ່ໃນກໍມີການແຍ່ງຊິງກັນແຫຼະ ກ່ຽວກັບອັນຫົວໜ້າເຜົ່າເລີຍແຫຼະ. ດຽວນີ້ຈະມີສອງບ້ານ ສອງກຸ່ມ ບ້ານໜຶ່ງລະແມ່ນກຸ່ມຂອງອັນພໍ່ຄິງນີ້ ກຸ່ມພໍ່ຄິງນີ້ຈະມີພໍ່ຄິງ ແມ່ມິດ ມີນາງຕິກ ມີບ່າວວາດ ບ່າວວາດລະຢູ່ນຳບ່າວຍົງຫັ້ນ ຍົງກັບວາດຢູ່ນຳກັນ ບ່າວເອກ ຈຸດນີ້ນີ້ແຫຼະ. ແລ້ວກຸ່ມທີສອງຈະມີທ້າວນູນ ພໍ່ລະຫັ້ນ ແມ່ລະຫັ້ນ ນາງມຸກ. ເປັນຄອບຄົວໜຶ່ງເລີຍວ່ານັ້ນເນາະ ຄອບຄົວໜຶ່ງເລີຍຈຸດນີ້ແຫຼະ. ແລ້ວດຽວນີ້ ແຕ່ວ່າຢູ່ຄົນລະທິດລະທາງນີ້ ຄົນລະຫ້ວຍ ກໍບໍ່ຮູ້ວ່າຫ້ວຍໃດ. ມື້ໜ້າຊິໄດ້ໄປ ບຸນນຳໄປສືບເບິ່ງເດ້ເນາະ. ກໍວ່ານີ້ແຫຼະ ເປັນຫ່ວງບຸນຫຼອດຊັ້ນແຫຼະດຽວນີ້. ນາງຢາກເອົາເຄື່ອງ ໄດ້ເຄື່ອງມາແຕ່ຝັ່ງໄທເຮົາເດ້ ຢາກເອົາເຄື່ອງບຸນຫຼອດໄປໃຫ້ບຸນຫຼອດ. ແລ້ວກໍຫຼາຍຄົນກໍເປັນຫ່ວງຄືກັນ FC ເພິ່ນກໍເປັນຫ່ວງເດ້ ເພິ່ນກໍຢາກເຫັນບຸນຫຼອດ. ກໍຄືວ່າແຫຼະພີ່ນ້ອງ ເດັກນ້ອຍໄຮ້ດຽງສາ ປ້າ ຫຼືວ່ານ້ອງຄຶດຊິນີ້ອ້າຍ ໄປພຸ້ນລະ ຕັກໄປນຳຫ້ອຍໄປກັນ ໄປເຫັນແລ້ວກາງຄືນແລ້ວ ກິນກາງຄືນແລ້ວເຮົາລັກເອົາບຸນຫຼອດໜີມາເຂົ້າໂຮງຮຽນ. ຢ່າໄປທຳອິດແລ້ວເຮົາໄປເອົາເຫຼົ້າຫຼາຍໆ ໄປໂຍນຢູ່ບ້ານເຈົ້າ ແລ້ວເຮົາບໍ່ເຫັນນະເນາະ. ປະ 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 ແລ້ວກໍສັງເກດ ຄັນມີເຫຼົ້າເຂົາກໍຕ້ອງກິນ ກິນ ກິນ ເພາະວ່າເຂົາກໍບໍ່ລຳໄດ້ກິນເດ້ ຢູ່ໃນເດ້. ຫຼັງຈາກກິນເມົາແລ້ວນີ້ ແບກເອົາບຸນຫຼອດມາເລີຍ. ແຕ່ບຸນຫຼອດນີ້ ຄັນແມ່ນເຮົາແທ້ ມັນກໍຈຶລຶ້ງ ມັນກໍຮູ້ຫຍັງໝົດ ເຫັນມັນກໍກອດພ້ອມໂລດແຫຼະ. ແລ້ວມັນຮັກບໍ່ເນາະ ກໍຢ້ານບາບເດ້. ເຮົາຄິດເພື່ອອະນາຄົດກໍສ່ຳດີ ແລະອີກຢ່າງມັນເຮັດໃຫ້ນາງຕິກລາວຮູ້ຢູ່ປ່ານີ້ ໂອ້ ອັນຕະລາຍ ມີຄົນລັກລູກລັກເຕົ້າອີກ ຈະບໍ່ກ້າຢູ່ອີກ ກໍນີ້ນະ ຄິດໄປເຊື່ອລະເດ້ ສະແດງ ຄິດໃນແງ່ໜຶ່ງກໍຫວັງດີຕໍ່ບຸນຫຼອດ ແຕ່ວ່າແງ່ໜຶ່ງສຳລັບແຍກລູກແຍກແມ່ອີກເນາະ ເພິ່ນວ່າໄໝ. ກໍວ່າມັນສອງແນວນີ້ ແຕ່ວ່າເລື່ອງທາງບວກນີ້ຈະຫຼາຍກວ່າ ນ້ອງຄິດເບິ່ງ. ແຕ່ວ່າເລື່ອງດ້ານລົບກໍຊິແມ່ນ ມັນຊິບາບໃນຕົວນ້ອງນີ້ຊື່ໆ ທີ່ວ່າແຍກລູກພາກຈາກເຂົາ ເຮັດໃຫ້ເຂົາມີຄວາມເສຍໃຈ ເຮັດໃຫ້ເຂົາມີປົມດ້ອຍ. ແຕ່ວ່າຄັນວ່າຄິດແລ້ວ ມັນກໍຊິມີທາງສັ້ນທາງຍາວຫັ້ນແຫຼະ. ຄັນວ່າທາງບວກກໍຊິຍາວ ສັ້ນກໍຊິມີແຕ່ດຽວ ນ້ອງຈະໄດ້ຮັບກຳຕົວນັ້ນແຫຼະ ບາບຕົວນັ້ນ. ຄັນເພື່ອເອົາ ໜຶ່ງນີ້ ຄັນວ່າມາໄດ້ນີ້ ໜຶ່ງມານີ້ ໄປແລ້ວບໍ່ເຂົາຮູ້ເລີຍ ແມ້ແຕ່ຢູ່ນີ້ກໍບໍ່ຮູ້ຈັກຄົນ ແມ້ແຕ່ລູກເມຍບໍ່ຮູ້ຈັກຄົນນະ. ບໍ່ຄວນ ບໍ່ ສົມມຸດວ່າມາແລ້ວມັນລິບໄປໄວ້ບ່ອນໃດບ່ອນໜຶ່ງ ໄວ້ນ້ອງເຕົ້າພຸ້ນແຫຼະ. ແຕ່ກໍມັນຍັງເປັນຜູ້ນ້ອຍຢູ່ນະ ອ້າຍ ນ້ອງເບິ່ງນີ້ ມັນຊິເປັນວຽກໃຫ້ອີ່ແມ່ຕື່ມ ດຽວນີ້ກໍມັນ ແຕ່ວ່າແມ່ນເອົານ້ອຍຫຼາຍ ແຕ່ວ່າໄປຕອນນີ້ກໍ ປ້າ 2 ປີປາຍນີ້ ປ້າ ມັນໄດ້ຊ້ຳ ແຕ່ວ່າ 3 ປີນີ້ເຮົາແບກບໍ່ໄດ້. ໂອ້ ບັດນີ້ສົມມຸດວ່າໃຫຍ່ເນາະ ຢ່າໄປກາງຄືນ ໄປລູກ ແບກ ແບກ ໄປກາງຄືນເຮັດຊະໃດ ກໍຊິໄຫ້ຮ້ອງຫັ້ນໂອນ ຮ້ອງຂຶ້ນໂອ ບາງທີອະ ຮ້ອງແມ່ນະ ລຸກໄປ. ເອົາ ຄັນອອກມານີ້ຈະດີຍ້ອນຫຍັງ? ໜຶ່ງ ນາງຕິກລາວຈະຢ້ານເນາະ ຢູ່ໃນປ່າ ລາວຈະບໍ່ກ້າໄປ. ສອງມາອະນາຄົດເດັກນ້ອຍຈະດີຂຶ້ນ. ເອົາ ມັນເສຍຢູ່ພຸ້ນເດ້ ມັນເສຍຢູ່ພີ້ເດ້ ມື້ນີ້ ເຮົາກໍບຸກໃສ່ນາງຕິກວ່າ ແນ່ ເຫັນບໍ່ ວ່າແລ້ວບໍ່ຟັງ ເອົາລູກເອົາເຕົ້າໄປຖິ້ມໄປປະ ເຫັນບໍ່ ໂຈນລັກ ເຫັນບໍ່ ແນ່ ອ້າຍບອກແລ້ວ ເຮົາວ່າຊີ້ ມັນຕ້ອງຢ້ານ ນາງຕິກນີ້ ຄັນບໍ່ຈວບແລ້ວ ລາວບໍ່ຮູ້ຫຍັງນະ ໝໍນີ້ນະ. ກໍຄືແຕ່ກີ້ເນາະ ຕອນທີ່ອັນ ຊິມີໃຜຈີ້ໄດ້ ເຄື່ອງລາວນີ້ ຈັບນີ້ ລາວໄປຈຸດຖິ້ມເລີຍ ຈົນເຫັນອັນຕອນທີ່ນ້ອງເກີດລູກເກີດເຕົ້າ ງົມລູກງົມເຕົ້າຫັ້ນ ລາວຈຶ່ງທຸກຢ່າງປົກກະຕິ. ດຽວນີ້ຂອງກິນນີ້ ກັດຄຳໜຶ່ງໃຫ້ກິນ ລາວກໍກິນ. ຜູ້ອື່ນລາວບໍ່ໃຫ້ກິນອີກ ລາວບໍ່ກິນອີກເດ້. ແຕ່ຈອກນ້ຳກິນຈອກດຽວກັບເຂົາຍັງບໍ່ກິນນະ. ນາງຕິກນີ້ເປັນຄົນແບບ ຄັນແມ່ນຄົນລາວກໍຈະແມ່ນແບບໄຮໂຊສຸດນະ ຄົນໄຮໂຊສຸດແຫຼະ. ປ້າເນາະ ລອງໃຫ້ຄອມເມັນ FC ອັນ FC ຄອມເມັນເບິ່ງເນາະວ່າຊິ ແຜນໂຕນີ້ມັນຊິດີຫຼືບໍ່ດີເນາະ. ແມ່ນໆ ຄັນວ່າເຮັດຫຍັງກໍຕາມ FC ໄດ້ ແຕ່ວ່າບ່າວບຸນນຳຄິດຈັ່ງຊີ້ພີ່ນ້ອງ ຄິດວ່າ ຄັນມັນໜັກມັນໜາແລ້ວ ພໍຫຍັງເຮົາໄດ້ສ້າງຈຸດນີ້ແລ້ວ ພາກລັດຂັ້ນເທິງເພິ່ນກໍສ້າງຊ່ວຍສ່ຳນີ້ແລ້ວ ມັນຢາກໃຫ້ບ້ານເມືອງເຮົາຮຸ່ງເຮືອງນະ. ຊ່ວງນີ້ກໍອັນນັ້ນແທ້ ອັນໜຶ່ງນະ ມັນມີອາຫານຢູ່ວ່າ ແຈ້ງເຂົາຢູ່ປ່າແດ່ ມັນມີອັນນ່າ ປູ ມັນມີປາ ຍາມແລ້ງມັນຫາກິນງ່າຍ. ປູນມັນເດ້ຍາມ ເຂົາສົດວ່າ ແຕ່ວ່າ ເລື່ອງນັ້ນ ພາກັນໄປນັ້ນ ເລື່ອງຊິເອົາເຂົ້າໂຮງຮຽນນີ້ ແຕ່ນາງຕິກຢູ່ນີ້ກໍຍາກທີ່ຈະເອົາໄປເຂົ້າໄດ້ ນ້ອງເບິ່ງ ເພາະຫຍັງ ລາວບໍ່ຍອມ. ລາວບໍ່ຍອມເດ້ ປາກນີ້ລາວເວົ້າຊື່ໃດ໋ ນາງຕິກນີ້ ເວົ້າຫຼາຍ ເຫັນບໍ່ ຊຸດອັນຊິຂຶ້ນລົດອ້າຍໄປນະ. ເອົາໄປເລີຍ ອ້າຍ ບໍ່ຫຍັງ ໄປເລີຍ ໄປໂຮງຮຽນເດີ ນ້ອງຜູ້ດຽວມັນກິນເຈັບຕູ້ໃດ໋ ເຮົາເອົາຂຶ້ນແລ້ວມັນກໍອີ່ຫຍັງຕ່າງ ຄັນເອົາໄປແທ້ແມ່ຫັ້ນນະ. ຄັນບໍ່ເອົາລະ ອີຂີ້ແກ້ວລັກລູກເຮົາໄປໂລດແຫຼະ. ມັນຮູ້ ມັນອ່ານຈິດຕະສາດຂອງເຮົາວ່າເຮົາເຮັດຫຍອກເຮັດແທ້ຫັ້ນນະ. ແຕ່ວ່າປ້າ ແຕ່ຊິເຮັດວິທີໃດເພື່ອໃຫ້ເຂົາຫຼັບດີ? ຖ້າສົມມຸດຫຼັບ ໄປມ້ວຍເອົາບຸນລົດໃຫ້ ເອີ ບໍ່ລຸກບໍ່ ມັນຍາກມີໝາເດ້ ກໍມັນນະ. ແມ່ນ ໝາເຂົາຊິເຫົ່າເອົາເນາະ. ແມ່ນ. ເຮົາກໍມີແຕ່ອັນຍົວະມານຳ ອໍ ຄິດວ່າຊິຢູ່ແລ້ວເດ້ເນາະ ຕິກກໍໄດ້ເນາະ ສຸດທ້າຍມາບໍ່ຢູ່ຈົນໄດ້ເນາະ. ພໍ່ແມ່ລະບໍ່ມານຳເດ້ເນາະ ຫ່ວງພໍ່ຫ່ວງແມ່ເດ້. ປ້າ ແມ່ເຖົ້າມິດລະກໍທົນເນາະ ເອື້ອຍຂອງແມ່ເຖົ້າອັນ ເປັນນ້ອງນະ ນ້ອງຂອງແມ່ເຖົ້າມີເນາະ. ນ້ອງ ແມ່ເຖົ້າມີເອື້ອຍເດ້ ແມ່ເຖົ້າມີເອື້ອຍ. ເອົາໄປມາຈົນແຂງແຮງເນາະ ເບິ່ງຍ່າງຈົນຊິບໍ່ລອດ ເບິ່ງອັນ ເອົາໄປມາລະຍ່າງຄືເກົ່າ ເບິ່ງກໍຊິບໍ່ລອດອີກເນາະ. ເອົາຈົນຮອດສ່ຳແມ່ເຖົ້າມີພຸ້ນແຫຼະ ເບິ່ງເດີ ຈົນໄປບໍ່ໄດ້ພຸ້ນແຫຼະ ຍ່າງຈົນສັ່ນພຸ້ນແຫຼະຈຶ່ງເຊົາ. ເຜື່ອໆນີ້ຊິບໍ່ຍອມອອກຈົນຕາຍຢູ່ປ່າແຫຼະ ເບິ່ງນ້ອງວ່ານະ. ມີເປີເຊັນສູງແມ່ເຖົ້າມິດນີ້ ລາວ ເພາະວ່າ ລາວຈະບໍ່ຖິ້ມປ່າ. ເລີ່ມຕົ້ນລາວກໍແນວນັ້ນແລ້ວເດ້ ຄັນລາວປະ ລາວປະແຕ່ດົນແລ້ວ. ດຽວນີ້ນີ້ ມາເບິ່ງແຄ່ນໄດ້ແຕ່ນາງຈອມ ນາງຈອມລາວຈະບໍ່ ມື້ນັ້ນໄປ ໂອ້ ອ້າຍ ມື້ເຂົາອັນ ມື້ໃດກໍ ອັນນາງຈອມໄປນະ ມື້ເຮົາອັນນັ້ນນະ ມື້ບັກນູນບັກຄູນເນາະ ໄປຮອດພຸ້ນໄດ໋ເນາະ ແລ້ວບັດນັ້ນຂີ່ລົດຈັກກັບມານຳເຂົາ. ນ້ອງຈົນເຫງົາເລີຍ ໂອ້ ເຈົ້າໄປ ໄປແລ້ວເນາະ ບໍ່ລອດແລ້ວ. ມາມື້ແລງ ເຫັນຂີ່ລົດມານຳເຂົາ ຕອນມັນໄປຮອດກາງທາງແລ້ວ ຫຍັງຕ່າງແລ້ວ ປຶບນຳຜູ້ບ່າວຫຍັງຕ່າງແຫຼະ ແລ້ວກໍຄິດອັນໜຶ່ງຢູ່ພຸ້ນ ອັນໜຶ່ງຢູ່ພີ້ ປະມານນີ້ແຫຼະ. ຄວາມຮັກນີ້ເຮັດໃຫ້ອັນລືມປ້າໄດ້ເດ້ ເນາະ. ຂຶ້ນພູ ແມ່ນຂຶ້ນພູໄດ້ ຫຼືວ່າໄປເຫັນຜູ້ບ່າວກັບມາ? ໃຈຄົນເຮົາມັນເປັນແນວນັ້ນເດ້ ຄວາມຮັກນີ້ ໂອ້ ສຸວ່າດີ ຫຼິ້ນຊ່ອຍຄວາມຮັກເດ້. ດຽວນີ້ແມ່ນນັ້ນເດ້ ຫຼັບຢູ່ຕິດຽວນີ້ ຫຼັບ ກາງຄືນນີ້ເລາະ ກາງຄືນນີ້ຜູ້ບ່າວຢູ່ໃສນີ້ໄປເບິດ ໄປຊອກມັນ ໄປເລາະມັນ ໄປຊອກຫາຜູ້ບ່າວ ອັນສົມໂມຢູ່ໃສ ເຂົາຕິດຈັກດັງຢູ່ໃສນີ້ ໄປນຳເຂົາແນວນັ້ນແຫຼະ ໄປເບິ່ງ. ຖ້າແມ່ນເປັນສາວໃຫຍ່ໄດ້ແລ້ວນີ້ ກຽມລ້ຽງລູກ ໄດ້ລູກສອດ. ກໍບໍ່ຈັກຄຳຊິວ່າເນາະກໍໄດ້. ສະຫຼຸບໄປແລ້ວກໍເຫຼືອແຕ່ສາມຄົນໜຶ່ງ ແມ່ເຖົ້າມີ ແມ່ເຖົ້າແພດ ແມ່ແພດ ນ້ອງຈອມ ຈອມຫັ້ນ ພໍ່ຈັນກໍເສຍແລ້ວເດ້ເນາະ. ທີ່ຍັງມີພໍ່ເຖົ້າຈັນເຝົ້າເຮືອນຢູ່ຫັ້ນ. ຄຳນ້ອຍກໍລັກໜີ ລັກເອົາເຄື່ອງເຂົ້າເອົາຂອງ ສະຫຼາດເດ້ຄຳນ້ອຍນີ້. ເຊື່ອໄປເບິ່ງແມ່ເຮືອນນະ ບໍ່ມີຫຍັງລະ ມັນໜີໝົດ ໄຟເກັບແຊວເອົາໄປໝົດເລີຍ. ໄດ້ໂທລະສັບມາເປີດເລີຍເນາະ ເປີດເລີຍ. ໂອ້ຍ ຊື້ໂທລະສັບເທົ່າໃດນະ? 2 ລ້ານປາຍ ນະ 2 ລ້ານປາຍ. ໂອ້ ເຮັດຈົນແລ້ວກໍເນາະ ຈົນໄດ້ໂທລະສັບຈຶ່ງເມືອ ໄດ້ຈຶ່ງເມືອ. ແຕ່ຄັກດີ ເຮົາມາເບິ່ງວາງວຽກ ຄັນຕໍ່ໄປນີ້ ຄັນເຂົາຢາກໄດ້ເງິນ ເຮົາກໍຕ້ອງໃຫ້ມັນ ເຮັດວຽກກ່ອນເນາະ ເຮັດວຽກ ເຮັດແລ້ວເຮົາກໍໃຫ້ແທ້. ຄັນເຮັດນ້ອຍເຮົາກໍໃຫ້ນ້ອຍເດ້. ສົມມຸດເຮັດນ້ອຍແລ້ວ ອີຫຍັງຕ່າງເຮົາກໍ ຫຍຸ້ງຂະໜາດຊີວິດກໍໄດ້. ດຽວນີ້ມີຄົນຕູຫາວ່ານ້ອງນີ້ເຊື່ອງເຂົ້າເຊື່ອງນ້ຳ ວ່າພໍ່ຕ້ອງເລື່ອງໜີຍ້ອນນີ້ ວ່າ ນ້ອງເຊື່ອງເຂົ້າ ວ່າແຕ່ເຮົາເອົາເຂົ້າໃສ່ກະແຈໃສ່ຫຍັງຕ່າງ ເອົ້າ ມາອັນນັ້ນແຫຼະ ໂອ້ ໃສ່ລາຍງານ ເຮົາຈຶ່ງຊື້ ຄົນຊື້ເອງແທ້ໆ ກ່ຽວນີ້ ໄປເຊື່ອກໍຍັງກໍຕັ້ງມາລ້ຽງເຂົ້ານີ້ ແຕ່ກີ້ຫຼາຍກວ່ານີ້ກໍຍັງລ້ຽງໄວ້ ອັນນີ້ແຮ່ງນ້ອຍຄົນ ນ້ອງຮູ້ແລ້ວ ຄົນຮອດ ນ້ອງເຮັດຄລິບລົງເຟສບຸກແລ້ວ ຮອດຮູ້ມາແລ້ວປານນີ້. ຖ້າເບິ່ງກ່ອນ ຊິເວົ້າກໍເວົ້າແນວໃດກໍມີເນາະ ແນວຄິດ ວ່າຊະ ພວກເຈົ້ານີ້ ໂອ້ ຊາດນີ້ນະ ໃຊ້ໜີ້ໃຊ້ກຳ ພາພໍ່ຕ້ອງເລື່ອງກໍບໍ່ໝົດ ວ່າຫຍັງ ມາຫາເງິນນຳເຂົາ ມາຫາເງິນນຳເຂົາ ມາກິນເງິນເຂົາ ຊາດນັ້ນນີ້ກໍເວົ້າວ່າ ຊາດນີ້ພວກເຈົ້າກໍໃຊ້ໜີ້ບໍ່ໝົດດອກ ພວກເຈົ້າເປັນບາບເປັນກຳນະ ອະແຫຼະ ຍອມເລີຍຄົນເຮົາ ຄືວ່າລ້ຽງອັນນີ້ຊີວິດ ໂອ້ ບໍ່ມິດເທົ່ານັ້ນ ບໍ່ມິດ ແຕ່ວ່າມັນກ້າວມາໜ້ອຍໜຶ່ງ ນ້ອງຈັດການລົງໄດ້ເດ້. ເພາະເຮົາໄປຕາມແນວທາງເດ້ ເຮົາໄປຕາມລະບຽບກົດໝາຍເດ້ ມັນບໍ່ກ້າໄດ້ນະ. ເຫັນບໍ່ ໄປເບິ່ງໃນຄລິບເຟສບຸກນ້ອງ ນ້ອງເວົ້າເລີຍ ມາປະທະໂລດ ແລ້ວຊິມາປະທະເຮົາ ປະທະຕໍ່ໜ້ານີ້ ບໍ່ຕ້ອງເປັນໝາລອບກັດນະ. ມາເວົ້າເຊິ່ງໜ້າກັນນະ ຄັນລູກຊາຍພໍ່ນະວ່າ ເອົາກົດໝາຍມາວັດກັນນະວ່າ ເຮົາມາຢູ່ນີ້ບໍ່ແມ່ນເຮົາມາຢູ່ລ້າໆ ເຮົາມາຢູ່ໂດຍການຈັດຕັ້ງຂອງຂັ້ນເທິງ ມີລາຍລັກອັກສອນ ຂໍ້ຕົກລົງຈາກສູນກາງຈົນຮອດທ້ອງຖິ່ນ ວ່າມຶນ ໂອ້ ຄົນຢູ່ໝໍ້ນີ້ຕິ ບໍລິເວນເຮົານີ້ແຫຼະ. ເຫັນເຮົາໄດ້ດີແລ້ວມັນຊອບຫຼາຍ ໄດ້ດີ ມັນຍັງຍ້ອນຄວາມອົດທົນ ຍ້ອນເຮົາສ້າງເຮົາສາ ຊົ່ວຊິໄດ້ຮອດຈຸດນີ້ ມັນງ່າຍ ເນາະ. ຢູ່ລ້າໆ ມັນເກີດຂຶ້ນມາແຄ່ນແດ່ ເຮົາເມື່ອຍສ່ຳໃດ ເຮົາເຮັດທຸກໆຍາກສ່ຳໃດ ບໍ່ແມ່ນແຕ່ເຮັດແຕ່ວຽກ ທັງເອົາໃຈຄົນ ທັງເທກແຄ ທັງຊຸເສື້ອ ກໍໃຊ້ຈ່າຍ ອູ້ ກວ່າຊິວ່າຮອດຈຸດນີ້ມັນງ່າຍໆ. ໂອ້ຍ ເຟືອງນີ້ ໄປຈັ່ງໃດກໍບໍ່ໄດ້ສ້ອມລົດຈັກບາດເດີພຸ້ນນະ. ຊິໄປສ້ອມມື້ນີ້ຊະ ປຶດ ໄຟໝົດ ເອ ເບິ່ງລົດງາມບ່າວເຟືອງກ່ອນເດີ. ປາດ ໂທ້ໆໆ ເປັນຣີໂວເດ້ເນາະ ວີໂກ້ແຊມ ລົດອັນນັ້ນນະ ລົດຈັດສັກຈຶກນະນີ້ນະ ນະ ໂອ້ ລົດສັກຈຶກ ເອົ້າ ເປັນນຳມາ ເຮົາຕ້ອງເລື່ອງລາວລຶງມານີ້ ລະມັນມາປະຈຳຢູ່ນີ້ຕິເນາະ. ໂອ້ ໃນລົດສັກຈຶກ ໂອ້ ກ່ຽວໄປວຽນມາຢູ່ນີ້ໄດ້ ສະແດງວ່ານະ ສຸດທ້າຍມາເປັນລົດຂອງບ່າວເຟືອງ. ໂອ້ ວີໂກ້ແຊມເຕ້ຍ ນີ້ ໂອ້ ງາມ ຂອງບ່າວເຟືອງໄດ໋ນີ້. ບ່າວແກ້ວກໍຍັງບໍ່ມີປັນຍາທີ່ຈະຊື້ເທື່ອນີ້. ເອົາເຟືອງມາຢູ່ນີ້ກະ ໂອ້ ດີແລ້ວ ຕ່າງຊ່ອຍບຸນນຳຫາເງິນຈາກການຂາຍຢາພື້ນເມືອງນີ້ນະ ຊ່ອຍກັນ ແຕ່ວ່າຍັງຜ່ອນຢູ່ ຍັງຜ່ອນຢູ່ເນາະ ຍັງດາວຢູ່ເນາະ ຜ່ອນຢູ່. ດີໃຈນຳບ່າວເຟືອງລະ. ໄອ້ເຟືອງ ວັນຈັນພາສາວລີໄປຝາກທ້ອງແດ່ເດີ ເຈົ້າບໍ່ເບິ່ງປຶ້ມຢູ່ນຳເຈົ້ານະ ທ່ານໝໍແຊັດຫາແລ້ວນີ້ ໃກ້ແລ້ວ ແຕ່ວັນທີ 11 ພຸ້ນນະ. ເບິ່ງຕິດຕາມເບິ່ງປຶ້ມມື້ໃດ ເຂົານັດມື້ໃດໄປມື້ນັ້ນໃດ. ເບິ່ງເປັນພໍ່ເບິ່ງໃດ. ບໍ່ແມ່ນເບິ່ງແຕ່ແມ່ຫັ້ນ ເບິ່ງທາງ ໄດ້ເບິ່ງລູກນຳ ບໍ່ ເຂົາແຊັດ ບໍ່ ເບິ່ງປຶ້ມຫັ້ນ ເຂົາຈະນັດໃສ່ຫັ້ນດອກ ຂຽນວັນທີໄດ້ແລ້ວ ເຮົາກໍພະຍາຍາມໄປ ບັດອັນນ່າ ຮອດຍາມນະເນາະ ທີ່ເຂົາກໍຮອດຍາມຊິເກີດມານະ. ອັນນີ້ແມ່ນເດືອນລະເທື່ອຢູ່ຕິຕອນນີ້ນະ? ນີ້ແມ່ນເດືອນລະເທື່ອໄປຝາກທ້ອງຫັ້ນນະ. ເອົາໄປກ່ອນ ບາງທີບາງນັ້ນກະທີ່ເຂົ້າ ທີ່ເຂົ້າແຫຼະ. ເບິ່ງບໍ່ອີ່ມ. ເຖິງສອງມື້ ສາມມື້. ບໍ່ ວັນຈັນ ມື້ນີ້ນັ້ນ ວັນຈັນກໍໄປ. ພາລາວອອກໄປທ່ຽວບ້ານນາແວງ. ໄປຮອດໜ້າແວ່ນພຸ້ນ ເອົາລົດຈັກໄປເອົາ. ເອີ ເອົາລົດຈັກແຫຼະ. ລົດໃຫຍ່ຂັບ. ນ້ອງເອົາໄປວຽກແລ້ວ ໄປສົ່ງວຽກແລ້ວ ອ້າຍນຳໄປຫານ້ອງ. ໂອເຄ ໂອເຄ ເລີຍນຳໄປຫາ. ປ້າ ຜູ້ໃດຫຍິບອັນນີ້ນະ ງາມບໍ່? ປ້າ ເກັ່ງ. ງາມຄືຄົນຫັ້ນແຫຼະ. ໄປຊື້ອັນນັ້ນ. ເອີ ຍັງອັນ ປ່ຽນອໍເດີເດີ ປ່ຽນອັນບິນອໍເດີນະ ເພາະວ່າຈະໄປຝາກລົດອັນທີ່ວ່າແລ່ນມາແຕ່ເມືອງເລີຍ ຫຼວງພະບາງນະ. ເອີ ຝາກຮອດຫຼວງພະບາງພຸ້ນເລີຍເນາະ. ຝາກລົດອັນມາແຕ່ໄທເລີຍ. ເອີ ມັນງ່າຍກວ່າເຮົາຝາກອັນຂົນສົ່ງເນາະ. ຂົນສົ່ງຍັງເອົາລົງໄປວຽງພຸ້ນກ່ອນໃດ໋ ຈຶ່ງເອົາຂຶ້ນມານະ. ໄມ້ຢາເພິ່ນ. ອ່ະເນາະ ທຸກຄົນ ຄລິບນີ້ກໍຊິລາກັນໄປພຽງເທົ່ານັ້ນນະເນາະ. ເລື່ອງລາວຂອງນະ ພໍຕ້ອງເລື່ອງ ໂອ້ ຍັງອີກຫຍຸ້ງຍາກຫຼາຍຢູ່. ພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ຂໍກ່າວຄຳວ່າສະບາຍດີ.